ໃນວັນທີ 26 ທັນວາ 2025 ນີ້ ຢູ່ກອງພົນທີ 5 ໄດ້ຈັດພິທີປະກາດແຕ່ງຕັ້ງຮອງຫົວໜ້າການທະຫານກອງພົນທີ 5 ແລະ ປະກາດເລື່ອນຊັ້ນເລື່ອນທຽບຊັ້ນພັນຕີຂຶ້ນຊັ້ນພັນໂທ ໃຫ້ນາຍທະຫານຢູ່ບັນດາກົມກອງເຂດພາກໃຕ້, ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ສະຫາຍພົນຈັດຕະວາ ຄຳກົດ ອິນສີນາ ກຳມະການຄະນະພັກກະຊວງປ້ອງກັນປະເທດ, ເລຂາຄະນະພັກ, ຫົວໜ້າການເມືອງກອງພົນທີ 5, ມີຄະນະພັກຄະນະບັນຊາຈາກກຳລັງຫຼວງ, ກຳລັງທ້ອງຖິ່ນ, ກົມກອງເຂດພາກໃຕ້, ຕະຫຼອດຮອດນາຍທະຫານທີ່ໄດ້ຮັບການເລື່ອນຊັ້ນເຂົ້າຮ່ວມ. ໃນພິທີ, ສະຫາຍພັນເອກ ຄຳເອ້ຍ ສຸກແສງເໜືອ ຮອງຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 6960/ກປທ ລົງວັນທີ 1 ຕຸລາ 2025 ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສປຊ ລົງວັນທີ 14 ມິຖຸນາ 2017 ໃນພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງນາຍທະຫານຢູ່ກອງພົນທີ 5 ກະຊວງປ້ອງກັນປະເທດຕົກລົງຍົກຍ້າຍ ສະຫາຍພັນໂທ ບຸນເຊີຍ ສີປະເສີດ ຮອງຫົວໜ້າການທະຫານ, ຫົວໜ້າຫ້ອງເສນາທິການກອງພົນທີ 5 ໄປຮັບໜ້າທີ່ໃໝ່ຢູ່ກອງບັນຊາການທະຫານແຂວງອັດຕະປື ແລະ ແຕ່ງຕັ້ງສະຫາຍພັນເອກ ອິນປັນ ສຸກສົມຫວັງ ເປັນຮອງຫົວໜ້າການທະຫານ, ທັງເປັນຫົວໜ້າຫ້ອງເສນາທິການກອງພົນທີ 5. ຈາກນັ້ນກໍຍັງໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 7040/ກປທ ລົງວັນທີ 6 ທັນວາ 2025 ວ່າດ້ວຍການເລື່ອນຊັ້ນພັນຕີຂຶ້ນຊັ້ນພັນໂທໃຫ້ນາຍທະຫານຢູ່ບັນດາກົມກອງເຂດພາກໃຕ້ຈຳນວນ 136 ສະຫາຍ, ໃນນີ້ຢູ່ກອງພົນທີ 5 ຈຳນວນ 23 ສະຫາຍ, ກອງບັນຊາການແຂວງຈຳປາສັກ 27 ສະຫາຍ, ກອງບັນຊາການທະຫານແຂວງສາລະວັນ 15 ສະຫາຍ, ກອງບັນຊາການທະຫານແຂວງເຊກອງ 21 ສະຫາຍ, ກອງບັນຊາການທະຫານແຂວງອັດຕະປື 23 ສະຫາຍ, ກອງພັນໃຫຍ່ 661 ຈຳນວນ 10 ສະຫາຍ, ກອງພັນໃຫຍ່ 645 ຈຳນວນ 5 ສະຫາຍ ແລະ ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ 12 ສະຫາຍ. ໂອກາດນີ້ ສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ ກໍໄດ້ໃຫ້ກຽດໂອ້ລົມ ແລະ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ບັນດາສະຫາຍຍາດມາໄດ້, ພ້ອມທັງຮຽກຮ້ອງໃຫ້ພະນັກງານທີ່ໄດ້ຮັບໜ້າທີ່ໃໝ່ ຈົ່ງສືບຕໍ່ຍົກສູງພາລະບົດບາດໜ້າທີ່ຄວາມຮັບຜິດຊອບຂອງຕົນໃຫ້ສູງຂຶ້ນ. ພ້ອມນັ້ນກໍຕ້ອງເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ ເພື່ອພ້ອມກັນເຮັດສຳເລັດໜ້າທີ່ ແລະ ເນັ້ນໜັກຜູ້ທີ່ໄດ້ຮັບການເລື່ອນຊັ້ນໃນຄັ້ງນີ້ ຈົ່ງສືບຕໍ່ຝຶກຝົນຫຼໍ່ຫຼອມພັດທະນາຕົນເອງ ໃຫ້ມີຄວາມໜັກແໜ້ນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປັບປຸງແບບແຜນວິທີນຳພາ, ວິທີເຮັດວຽກເປັນໝູ່ຄະນະ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ມີຄວາມເປັນເອກະພາບ, ພ້ອມກັນເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ.